ບັກໂຊວຽດຕາຍ ຄັນບໍ່ມີອາເມລິກາ. ແຕ່ຕອນນີ້ອາເມລິກາບໍ່ສາມາດຈະໄປຕີເສິກຊ່ອຍໂຊວຽດດອກ. ອີຕາທຳພ້ອມກັບອີຕາປູຕິນຫຼາຍປານໃດ ກໍບໍ່ສາມາດຊ່ອຍຣັດເຊຍໄດ້. ດັ່ງນັ້ນ ໃນເມື່ອໄດ້ຕໍຣັສມາແລ້ວ ທຳກໍເລີຍວ່າ ຫ້າມຍິງນະ, ຖ້າຍິງຕໍຣັສໄປ ຂ້ອຍຊິບໍ່ໃຫ້ປາຕຣິອອດໃດ. ແຕ່ວ່ານາຍມາໂກ ໂຣບິໂອ ປະກາດແລ້ວວ່າຈະມອບໃຫ້ 10 ເຄື່ອງ, ຈະເອົາຈາກສະເປນ, ຈະເອົາຈາກປະເທດນັ້ນປະເທດນີ້ມາໃຫ້. ແລ້ວໃບອະນຸຍາດສຳລັບຜະລິດລູກປາຕຣິອອດຫັ້ນນະ, ຜູ້ໃດຜະລິດກໍໄດ້, ແຕ່ພຽງຕັ້ງແຕ່ຂໍອະນຸຍາດ. ດັ່ງນັ້ນ ສະເປນ, ເຢຍລະມັນ, ຝຣັ່ງເສດ ຫຼື ປະເທດອື່ນໆ ອັງກິດ ຊື້ລາຍເຊັນຜະລິດລູກມັນເອງໄດ້. ຊື້ລາຍເຊັນ ເຫັນບໍ່? ຂໍອະນຸຍາດ. ອາເມລິກາບໍ່ຜະລິດ, ຢູໂຣບຜະລິດເອງ ລູກປືນມັນຫັ້ນນະ. ນີ້ ດັ່ງນັ້ນ ຢູໂຣບເສຍໄປບໍ່ໄດ້ ເພາະເຢຍລະມັນກັບປະເທດຢູເຄຣນມັນໃກ້ກັນ. ຖ້າເສຍຢູເຄຣນ ຄວາມໝັ້ນຄົງ ໜູໄປນອນຄິດດູແລ້ວຄ່ະ ຢູເຄຣນຊະນະ. ຄ້າຍໆນັ້ນແຫຼະ. ດັ່ງນັ້ນພີ່ນ້ອງ ໜູໄປນອນຄິດວ່າຊັ້ນເດ້, ຫຼານສາວວ່າໜູໄປນອນຄິດ. ແມ່ນໆ ອີ່ຫຼ້າ ບໍ່ເຖິງນອນຄິດດອກ, ນັ່ງຄິດກໍໄດ້ເດີ. ລຸງຊິບອກໃຫ້ວ່າ ຜູ້ໃດເສຍ, ຜູ້ເສຍຫາຍກໍແມ່ນຣັດເຊຍນັ້ນແຫຼະ, ຕາຍລາຍວັນນັ້ນນະ. ໃນຕອນນີ້ຢູເຄຣນອຶດຕໍ່ໄປ ເພາະວ່າຜູ້ໜູນຫຼັງເຍອະ, ນັກທຸລະກິດ, ນັກການເມືອງ, ນັກການທູດ, ຄົນຢູໂຣບ, ນາໂຕ, ຍີ່ປຸ່ນ, ເກົາຫຼີ, ໄຕ້ຫວັນ ສະໜັບສະໜູນປະເທດຢູເຄຣນ ເອົາຊະນະຣັດເຊຍໃຫ້ມັນໄດ້. ໃນຄາວນີ້ ເພັກແໜ້ນເລີຍພີ່ນ້ອງ, ຢູໂຣບເສຍສົງຄາມຄາວນີ້ບໍ່ໄດ້. ຂະໜາດທຣຳຍັງສົ່ງລູກນ້ອງໄປສາມຫາຍເກີສະເທີສ່ຽວໄປ, ໄປຕົກລົງກັນ. ເຫັນຄວາມສຳຄັນຢູໂຣບແລ້ວບາດນີ້ນະ, ຕ້ອງຂໍຄວາມຊ່ວຍເຫຼືອຈາກຢູໂຣບ, ມັນຕ້ອງມີສ່ວນຮ່ວມ. ນີ້ ມັນຕ້ອງມີສ່ວນຮ່ວມໃນຕອນນີ້ນະ. ດັ່ງນັ້ນພີ່ນ້ອງ, ໃນເມື່ອຢູໂຣບຮ່ວມມືກັນກັບອາເມລິກາ ແພັກແຮງກັນ, ຢູໂຣບກັບອາເມລິກາແພັກແຮງກັນ, ຄົງຈະເປັນເຊັ່ນນັ້ນ. ເພາະວ່າທຣຳກໍຕ້ອງການຫຍັງ? ຕ້ອງການແຮ່ຫາຍາກ. ແຮ່ຫາຍາກມັນຢູ່ໃນຢູເຄຣນ. ອັງກິດບອກວ່າ ຖ້າເຈົ້າຢາກໄດ້ແຮ່ຫາຍາກ, ເຈົ້າກໍປ່ອຍໃຫ້ຢູເຄຣນຕໍ່ສູ້ເອົາດິນແດນແຖວນັ້ນ, ແຖວໂດເນັດ, ແຖວດອນບາສ, ແຖວລູຮັນ, ແຖວນັ້ນມັນມີແຮ່ຫາຍາກເຍອະ. ໃຫ້ຢູເຄຣນຕີກັບ, ມອບໃຫ້ມັນຕັ້ງແຕ່ເທົ່ານັ້ນແຫຼະ, ເຈົ້າກໍຈະໄດ້ບໍ່ແຮ່ເຈົ້າ. ດັ່ງນັ້ນ ຂຽວເຊັນສັນຍາກັບຢູເຄຣນ, ຢູໂຣບ, ອັງກິດຈະຊ່ອຍໃຫ້ໄດ້ບໍ່ແຮ່ນັ້ນຄືນມາ, ຈະປົກປ້ອງບໍ່ແຮ່ນັ້ນ. ອັງກິດຈະຊ່ອຍອາເມລິກາໄປຂຸດບໍ່ແຮ່, ຮ່ວມມືກັນກັບບໍລິສັດອາເມລິກາ, ບໍລິສັດອັງກິດ, ບໍລິສັດຝຣັ່ງເສດ, ນຳໂຄງການຂອງອາເມລິກາ. ນີ້ເລື່ອງຂອງມັນແມ່ນຜົນປະໂຫຍດກັນທັງນັ້ນ. ດັ່ງນັ້ນທ່ານທຣຳກໍຕ້ອງລໍຟັງຄວາມອັງກິດ, ຟັງຄວາມຝຣັ່ງເສດ, ຟັງຄວາມເຢຍລະມັນ. ເຂົາຮ້ອງວ່າວິນວິນ. ຢູໂຣບກໍໄດ້, ອາເມລິກາກໍໄດ້. ຣັດເຊຍເປັນອະໄລ? ຣັດເຊຍກໍຄືຕາຍ. ຕອນນີ້ທະຫານໄປສູ້ລົບບໍ່ມີແລ້ວ, ຕ້ອງເປີດບັນຊີເອົາທະຫານຮັບຈ້າງຈາກຈີນ, ເອົາທະຫານຮັບຈ້າງຈາກເກົາຫຼີເໜືອ, ເອົາທະຫານຮັບຈ້າງຈາກຫຼາຍປະເທດ, ເອົາທະຫານຮັບຈ້າງຈາກ ສປປ ລາວ ບໍ່ໄປບໍ? ທອງລຸນ ສົ່ງກອງທະຫານໂຕໄປແດ່ເດີ. ມັນຮ້ອນແລ້ວ ດຽວນີ້ໄປໄດ້ຢູ່, ໄປໆ ພາກັນໄປຕາຍເດີ. ທະຫານລາວກໍໄປ, ຢາກໄປນະ, ຜູ້ໃດເກັ່ງນະ, ຜູ້ໃດມັນເກັ່ງລະໄປໂລດ. ໄປຢູເຄຣນນັ້ນ, ສົ່ງໄປ, ໄປຮ່ວມມືກັບໂຊວຽດເດີ. ທ້າວຈີນ ຄິດວ່າອາເມລິກາບໍ່ຮູ້ ຄິດວ່າໂລກບໍ່ຮູ້ ສົ່ງທະຫານໄປຫຼາຍກອງພັນ ໄປສຶກສາສົງຄາມ ສົ່ງເຂົ້າໄປແນວລົບປະມານສອງສາມກອງຮ້ອຍ. ອາເມລິກາເຂົາກໍຮູ້ເບິດ ເພາະເຂົາຕິດຕາມ. ຢູເຄຣນເຂົາກໍຮູ້ເບິດ ໜ່ວຍສືບລາຊະການລັບເຂົາ ຖ່າຍທຳອອກມາໄດ້ເປັນຕັບເປັນຕອນ. ອາວຸດຈີນຢູ່ບ່ອນໃດ? ຈີນສົ່ງອາວຸດມື້ໃດ ວັນທີເທົ່າໃດ? ຈີນສົ່ງທະຫານໄປຫັ້ນຕອນໃດ ວັນທີເທົ່າໃດ? ເຂົາຮູ້ເບິດ. ເຂົາຊິເປີດຄວາມຈິງ. ບັກຈີນບັກໜ້າໄວ້ຫຼັງຫຼອກ, ບັກສີຈິນຜິງ, ບັກໝີແພນດ້າ, ບັກໝາເພັນດີ້, ມຶງບໍ່ຕ້ອງຫຼອກລວງໂລກອີກແລ້ວ. ຖືກເປີດໂປງເບິດແລ້ວ. ເຫັນບໍ່? ມຶງວ່າຊິຄຸມເອເຊຍ, ຊິຍຶດປະເທດລາວ, ປະເທດໄທ, ປະເທດຂະເໝນ, ປະເທດມາເລເຊຍ, ປະເທດອິນໂດເນເຊຍ ເປັນພື້ນທີ່ຂອງຈີນ ພີ່ນ້ອງ. ບັກຕາຫິບ, ບັກໝີແພນດ້າ ຮູ້ຈັກທາດແທ້ມັນເບິດແລ້ວ. ອາເມລິກາເຂົາຍົວະ, ເຂົາຍົວະໃຫ້ຈີນເຜີຍໂສມໜ້າມັນ. ໃນທີ່ສຸດເຂົາກໍຮູ້ວ່າໂສມໜ້າບັກໝີແພນດ້າໄມ່ໃຊ່ຄົນດີ. ນີ້ ມັນໄມ່ໃຊ່ຄົນດີ. ປະເທດໄທກໍຕົກເລ່ກົນບັກໝີແພນດ້າໄປຫຼາຍເຕີບ. ຈະທຳຍັງໄງໄມ່ຮູ້, ຈະອອກຍັງໄງໄມ່ຮູ້, ເພາະມັນຄວາມເຖິງນີ້ແລ້ວ. ໜີ້ກໍຢືມມັນ, ເຮືອດຳນ້ຳກໍຊື້ນຳມັນ, ການເມືອງກໍຖືກມັນໂຄສະນາທຸກມື້ທຸກວັນ. ມັນເວົ້າຢ່າງບໍ່ແອມບໍ່ອາຍທຸກມື້ທຸກວັນ. ສະໝຸນລິ້ວລໍ້ຂອງບັກສີທຸກມື້ທຸກວັນ. ເຫັນບໍ່ລະ? ນີ້ແຫຼະບັກໝີແພນດ້າ, ມັນຊິຄວບເບິດເອເຊຍ ຫຼານສົດໃສ. ເບິ່ງຄັກໆ. ມັນວ່າມັນຊິເອົາເບິດປະເທດລາວ, ເອົາເບິດປະເທດໄທ, ເອົາເບິດປະເທດຂະເໝນ, ເອົາເບິດປະເທດຫວຽດນາມ. ແຕ່ວ່າຄວາມມັກໃຫຍ່ໃຝ່ສູງຂອງມັນ, ຄວາມທະເຍີທະຍານຂອງມັນ ເຈີກຳແພງພາສີທຳ 256% ຕາຍຄັກໆ ມັບໝາ. ເຈັ້ງ ເຈັ້ງ ກະທຳລີດ ຂູ່ ລີດພາສີ ລີດໄປເລື້ອຍໆ. ແຕ່ດຽວນີ້ໄດ້ມື້ໜຶ່ງ 2,000 ລ້ານ, ລີດໄປອີກ ເອົາມື້ໜຶ່ງ 4,000 ລ້ານ, ລີດເຂົ້າໄປ. ຖ້າມຶງເກັ່ງກໍເຮັດສົງຄາມໂລດ. ນີ້ລູກໄມ້ທຳ ໄມ້ສະຍ່ອຍນະ. ລາງຄົນວ່າທຳນີ້ແຍ່ແລ້ວ, ມັນຊິແຍ່ຈັ່ງໃດ ມັນໄດ້ມື້ໜຶ່ງ 2,000 ລ້ານ, ລາຍໄດ້ເພີ່ມຂຶ້ນ 2,000 ລ້ານ. ແລ້ວຢູ່ບໍ່ຢູ່? ບັກເຈົ້າເຫວີຍ, ບັກເຈົ້າເຫວີຍ ລູກນ້ອງມັນ ບັກສີເທົາ, ລູກນ້ອງສີເທົາ. ຂຶ້ນເທົ່າໃດ? 500-400% ພຸ້ນ, ຂຶ້ນໄປ ຂຶ້ນໄປເລື້ອຍ. ເອົາມັນຈັ່ງຊັ້ນ, ຄັນມັນບໍ່ຍອມເຈລະຈາ, ມັນບໍ່ຍອມຢຸດ, ມັນບໍ່ຍອມແກ້ໄຂ, ມັນບໍ່ຍອມຖອຍ, ຂຶ້ນມາເລື້ອຍໆ ພາສີມັນຫັ້ນ, ຂຶ້ນໄປຈົນມັນຫາຍໃຈບໍ່ໄດ້ ແລ້ວມັນຕາຍ, ມັນເບິດອົກຊີເຈນ. ກໍມັກທະທຳຢູ່ບ່ອນນີ້ແຫຼະ ຂ້ອຍນີ້ນະ, ຂ້ອຍຊິມັກທະທຳຢູ່ບ່ອນນີ້ແຫຼະ. ພໍ່ຕູ້ເຈົ້າຕ້ອງຢືນເດ້. ເອົາແຫຼະ, ແຕ່ວ່າການເມືອງຢູເຄຣນເຈົ້າຕ້ອງຊ່ວຍກັບເຢຍລະມັນ, ຮ່ວມມືກັບຢູໂຣບ, ຟັນຣັດເຊຍມັນລົ້ມລົງໄປ. ໃນເມື່ອຂາຂອງບັກສີຖືກຣັດເຊຍນີ້ອ່ອນແອລົງໄປແລ້ວ, ສີຢູ່ຜູ້ດຽວບໍ່ໄດ້, ສີຢູ່ຜູ້ດຽວບໍ່ໄດ້. ນີ້ພີ່ນ້ອງ, ອຳນາດອິດທິພົນຂອງສີຈະໝົດໄປ. ຄວາມຝັນຂອງສີຈະໝົດໄປ. ລຸງບໍ່ດູຕົນຕາຫິບບໍ່ລຸງ? ບໍ່ແລ້ວ. ບໍ່ດີຕົນຈັກດີ, ເພາະວ່າມັນເຮັດເປັນຕາຊັງ. ສະໄໝກ່ອນເຮົາກໍດີຕົນໄດ໋, ຕອນເຂົາອຶດເຂົາຢາກ, ຕອນເຂົາບໍ່ມີເຂົ້າກິນນະ ເຮົາດີຕົນໄດ໋. ການາດາສົ່ງສິນຄ້າໄປ, ການາດາໄປສົ່ງໂຮງງານໄປ, ລຸງກໍບໍ່ວ່າຫຍັງ. ແຕ່ດຽວນີ້ລຸງຊັງແລ້ວ ດຽວນີ້ນະ. ທາງສາຍໄໝນັ້ນແຫຼະ ໂຄງການສີນະ. ດຽວນີ້ມັນຈະເປັນທາງສາຍຫຍັງ? ເອົາສະຫຼະໄອອອກ ມັນເປັນທາງສາຍຫຍັງ? ເອົາສະຫຼະອອຍໄປຕື່ມ ມັນຈະເປັນທາງສາຍຫຍັງ? ກໍຄິດເອົາ ພີ່ນ້ອງເອີຍ ວ່າມັນຊິເປັນຫຍັງ? ມັນສົກກະປົກໝົກໄໝ້ຂະໜາດໃດ? ບັກສີຄວາມທະເຍີທະຍານມັນນະ ມັນແລ່ນໄປທາງໜ້າ. ທາງຫຼັງໝົດ ພີ່ນ້ອງ. ນັ້ນແຫຼະ ໃຫ້ຄິດເບິ່ງ ພີ່ນ້ອງ ຕອນນີ້ເປັນຈັ່ງໃດ? ມັນເປັນຈັ່ງໃດ? ໃນເມື່ອວ່າອາເມລິການີ້ເຂົາສ້າງເລື່ອງອັນນີ້ຂຶ້ນມາ ເຂົາທົນບໍ່ໄຫວ ເຂົາຈຶ່ງສ້າງເລື່ອງນີ້ຂຶ້ນມາ ເຂົາຈຶ່ງຈັດການເລື່ອງນີ້ໃຫ້ບັກສີນີ້ວຸ່ນວາຍ. ເຂົາຕ້ອງເດັດຂາດ. ເຂົາຮູ້ແລ້ວວ່າສີນີ້ເອົາປຽບໝູ່. ເຈົ້າໄປຫຼິ້ນກິລາ ຖ້າເຈົ້າແບບນັກກິລາກໍໂອເຄ, ເຈົ້າໄປຄ້າຂາຍ ເຈົ້າກໍຕ້ອງເປັນນັກກິລາ ມັນໂອເຄ, ເຈົ້າຕ້ອງແຟ. ອັນນີ້ເຈົ້າບໍ່ແຟ. ເຈົ້າຄ້າຂາຍແບບຂີ້ລັກຂີ້ໂລບ ເອົາປຽບໝູ່ ກິນຫົວໝູ່ ມັນບໍ່ແມ່ນຄ້າຂາຍເດ້. ຕັ້ງແຕ່ເຈົ້າບໍ່ມີຫຍັງນະ ເຂົາໄປຄ້າຂາຍກັບເຈົ້າຕັ້ງແຕ່ບໍ່ມີພາສີຫຍັງ, ຕັ້ງແຕ່ໄປເປີດໂຮງງານຢູ່ບ້ານເຈົ້າ, ເຈົ້າກີດກັນທຸກຢ່າງ ພີ່ນ້ອງ. ເຫັນບໍ່? ເຈົ້າກີດກັນ. ເຈົ້າກີດກັນຫຍັງ? ເຈົ້າກີດກັນເລື່ອງເທັກໂນໂລຢີ. ບາດເຈົ້ານັ້ນເອົາຕິກຕອກ ຕິກຕອກມາຢູ່ອາເມລິກາເຮັດຫຍັງກໍໄດ້ ແມ່ນບໍ່ລະ? ບາດອາເມລິການີ້ຈະໃຊ້ຢູທູບ ຈະໃຊ້ເຟສບຸກຢູ່ໃນເມືອງຈີນບໍ່ໄດ້. ບາດເຈົ້ານີ້ເອົາຫົວວອກຫົວເຫວີຍມາຂາຍຢູ່ໃນອາເມລິກາ ຂາຍໃສກໍໄດ້ ໃນຢູໂຣບ. ເຂົາເບິ່ງໄປເບິ່ງມາແລ້ວນີ້ ໂອ້ຍ ມັນບໍ່ແຟໄດ໋ແບບນີ້ນະ. ມັນປິດປາກປະຊາຊົນຈີນໄວ້, ມັນປິດຫູປິດຕາປະຊາຊົນຈີນໄວ້. ຄົນຈີນເຂົາບໍ່ພໍໃຈ, ເຂົາແຕກໜີຈາກປະເທດ, ເຂົາໄປຢູ່ປະເທດອື່ນ, ເຂົາບໍ່ດີໃຈ, ເຂົາຕໍ່ຕ້ານ. ແຕ່ຜູ້ໃດຕໍ່ຕ້ານ ມັນຈັດການເບິດ, ມັນໄລ່ໜີຈາກປະເທດເບິດ. ມັນເປັນຜະເດັດການ. ອຳນາດຜະເດັດການນີ້ ມັນເປັນສິ່ງຫຼອກລວງ. ນີ້ພີ່ນ້ອງ, ຄັນມັນເປັນແບບນີ້ນະ, ຜະເດັດການໂປຕີນກັບຜະເດັດການສີກ່ຽວກັນ ຈັດການຢູໂຣບ. ບັກສີຍົວະ ເຮັດໂລດ ເຮັດໂລດ ເຮັດສົງຄາມກັບພວກຢູໂຣບ. ເຮົາຊິຊ່ອຍ ເຮົາຊິໜູນ, ແຕ່ສຸດທ້າຍແລ້ວມັນເປັນໄປບໍ່ໄດ້ພີ່ນ້ອງ. ເພາະວ່າສີກໍຢ້ານຖືກລົງໂທດ. ຖ້າຖືກລົງໂທດ ສີກໍເຈັ້ງຄືກັນ. ຕອນນີ້ໃຜຊິເຈັ້ງ? ນາຍໂປຕີນ. ຖ້າລົງຈາກອຳນາດເມື່ອໃດ ຄໍຂາດ. ຍຸຕິສົງຄາມເມື່ອໃດ ຄໍຂາດ. ເປັນຫຍັງ? ເພາະວ່າຄົນຕາຍເປັນລ້ານແລ້ວ, ເສດຖະກິດວຸ່ນວາຍ, ຊັບສິນຖືກຍຶດໄປ, ຊັບພະຍາກອນໝົດໄປແລ້ວ, ລົດຖັງກໍໝົດໄປ, ເຄື່ອງບິນກໍໝົດໄປ, ທຸກສິ່ງທຸກຢ່າງເຜົາຜານໄປເກືອບເບິດໃນຣັດເຊຍນັ້ນນະ. ນ້ຳມັນ, ໂຮງຈັກໂຮງງານສຳຄັນ ຖືກຢູເຄຣນຈັດການ, ຖືກໂດຣນຢູເຄຣນເຜົາຜານ, ປ້ຳນ້ຳມັນ, ສາງນ້ຳມັນ, ໂຮງງານຜະລິດນ້ຳມັນເຜົາຜານກັນເກືອບໝົດ, ສະໜາມບິນ, ຈຳນວນພົນ. ສົງຄາມໃນອັຟການິສຖານ, ທະຫານຣັດເຊຍ, ທະຫານໂຊວຽດຕາຍໝື່ນກວ່າຄົນ, ກັບຮອດປະເທດຖອຍອອກຈາກອັຟການິສຖານ. ສະຫະພາບໂຊວຽດລົ້ມສະຫຼາຍ, ເສດຖະກິດຕົກຕ່ຳ, ໄປບໍ່ໄດ້, ຈອດຢູ່ຫັ້ນ, ແຕກແຍກກັນ. ເຫັນບໍ່? ບາດນີ້ມາສົງຄາມໃນຢູເຄຣນ, ຕອນນີ້ປະຊາຊົນຣັດເຊຍຖືກປິດບັງຂໍ້ມູນ, ແຕ່ໃນທີ່ສຸດຂໍ້ມູນນັ້ນເລັດລອດເຂົ້າໄປເຖິງປະຊາຊົນຢູເຄຣນ ຣັດເຊຍໄດ້. ຄົນຣັດເຊຍຢູ່ນອກປະເທດ, ພວກທີ່ອອກໜີມາ, ພວກທີ່ມາຮອດປະເທດທີສາມ, ເຂົາໜີມາຫຼາຍລ້ານຄົນ. ເຂົາສົ່ງຂ່າວໄປໃຫ້ພໍ່ແມ່ພີ່ນ້ອງເຂົາ, ເຂົາສົ່ງສື່ສານໄປໃຫ້ພໍ່ແມ່ພີ່ນ້ອງເຂົາ, ພ້ອມດ້ວຍກອງກຳລັງຣັດເຊຍເສລີ. ຣັດເຊຍເສລີນັ້ນເຄື່ອນໄຫວນຳຢູເຄຣນ, ຮ່ວມມືກັບຢູເຄຣນ, ແລ້ວກໍຮ່ວມມືກັບປະຊາຊົນພາຍໃນປະເທດເປັນຝ່າຍຄ້ານ ຕໍ່ຕ້ານຢູ່ພາຍໃນທຸກວັນນີ້. ມີບ່ອນໃດຈູດໄດ້ຈູດ, ມີບ່ອນໃດເຜົາໄດ້ເຜົາ, ມີບ່ອນໃດທຳລາຍໄດ້ທຳລາຍ. ໝາຍຄວາມວ່າຣັດເຊຍນັ້ນກຳລັງກະທຸ